ປະເທດເມັກຊິໂກເດືອດເປັນໄຟ ກໍຄືວ່າເກີດເຫດການກຸ່ມແກ້ງຢາເສບຕິດໄດ້ມີການຕອບໂຕ້ທາງກອງທັບ ໂດຍການເຜົາລົດ ແລະ ມີການປິດຫົນທາງກວ່າ 250 ຈຸດໃນ 12 ລັດຂອງປະເທດເມັກຊິໂກ ເນື່ອງຈາກວ່າທາງກອງທັບເມັກຊິໂກໄດ້ມີການເຂົ້າປາບປາມກຸ່ມແກ້ງຢາເສບຕິດທີ່ມີຊື່ວ່າ Jalisco New Generation ເປັນກຸ່ມແກ້ງຢາເສບຕິດໝາຍເລກໜຶ່ງຂອງປະເທດເລີຍກໍວ່າໄດ້ ທີ່ກອງທັບໄດ້ໝາຍຕາໄວ້ວ່າຈະປາບປາມ ແລະ ຫຼັງຈາກທີ່ວ່າເຂົາໄປປາບປາມນີ້ແມ່ນກໍໄດ້ເກີດການປະທະກັນລະຫວ່າງທາງທະຫານ ແລະ ກຸ່ມແກ້ງຢາເສບຕິດ ສົ່ງຜົນເຮັດໃຫ້ຫົວໜ້າແກ້ງທີ່ມີຊື່ວ່າ ເອລ ແມນໂຊ ໄດ້ບາດເຈັບ ແລະ ຕໍ່ມາເສຍຊີວິດ ແລະ ມີລູກນ້ອງຂອງກຸ່ມແກ້ງຢາເສບຕິດນີ້ເສຍຊີວິດເຖິງສີ່ລາຍ ແລະ ທາງເຈົ້າໜ້າທີ່ກໍໄດ້ບາດເຈັບຢູ່ສາມລາຍເນາະ. ຕໍ່ເຫດການໂຕນີ້ແມ່ນເຮັດໃຫ້ທົ່ວເມືອງເກີດເຫດວຸ່ນວາຍ ຍ້ອນຈາກວ່າທາງກຸ່ມແກ້ງຢາເສບຕິດນີ້ໄດ້ມີການຕອບໂຕ້ກອງທັບໂດຍການເຜົາທຳລາຍລົດ ແລະ ມີການປິດຫົນທາງກວ່າ 250 ຈຸດ ເຮັດໃຫ້ເມືອງປັ່ນປ່ວນ. ແລະ ຫຼັງຈາກເກີດເຫດການໂກລາຫົນທົ່ວບ້ານທົ່ວເມືອງນີ້ແມ່ນ ທາງເຈົ້າໜ້າທີ່ ແລະ ຄະນະລັດຖະມົນຕີຝ່າຍຄວາມໝັ້ນຄົງ ກໍໄດ້ອອກມາຖະແຫຼງວ່າ ປັດຈຸບັນນີ້ແມ່ນທາງເຈົ້າໜ້າທີ່ກໍໄດ້ມີການຈັບກຸມຜູ້ກໍ່ເຫດໄດ້ແລ້ວ 25 ຄົນ ໂດຍແບ່ງເປັນ 11 ຄົນນີ້ແມ່ນກ່ຽວຂ້ອງກັບການໃຊ້ຄວາມຮຸນແຮງ ແລະ ອີກ 14 ຄົນນີ້ແມ່ນເປັນຜູ້ທີ່ວ່າກໍ່ເຫດປຸ້ນສະດົມ. ນອກຈາກນີ້ຍັງມີລາຍງານວ່າທະນາຄານກວ່າ 20 ແຫ່ງນີ້ຖືກໂຈມຕີ ແລະ ຮ້ານຄ້າຫຼາຍແຫ່ງຖືກວາງເພີງ.